ມາແລ້ວ ຕຳຫຼວດເພິ່ນມາໄລ່ເມື່ອກີ້ນີ້ນະ ຊຸນລະມຸນກັນເລີຍ. ວ່າຊິກິນກາເຟແຊບໆ ກາເຟຍັງບໍ່ທັນໄດ້ກິນເທື່ອ. ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດຢູ່ທີ່ໃຈກາງນະຄອນຫຼວງຮ່າໂນ້ຍພີ່ນ້ອງ. ອັນນີ້ຈະເປັນທາງລົດໄຟເນາະ, ອຸ່ນໃຈຢືນຢູ່ທາງລົດໄຟ ເປັນທີ່ວ່າຈຸດເຊັກອິນຫຼັກໆຈຸດໜຶ່ງຂອງຮ່າໂນ້ຍພີ່ນ້ອງ. ຕອນນີ້ອຸ່ນໃຈມາລໍຖ້າເບິ່ງລົດໄຟ ແລ້ວສອງຂ້າງທາງລົດໄຟນີ້ກໍຈະມີຮ້ານເນາະພີ່ນ້ອງເນາະ, ໂດຍສະເພາະຮ້ານກາເຟຕ່າງໆເນາະ. ດຽວອຸ່ນໃຈຈະພາຍ່າງເລາະໄປເບິ່ງເຂດນີ້ກ່ອນລົດໄຟຈະມາພີ່ນ້ອງ. ກໍຊິປະມານນີ້ ສອງຂ້າງທາງລົດໄຟເນາະ, ສອງຂ້າງລາງລົດໄຟນີ້ກໍຈະມີຮ້ານຂາຍເຄື່ອງແບບນີ້ເລີຍພີ່ນ້ອງ. ບໍ່ວ່າຈະເປັນກາເຟ ເຂົ້າໜົມ ຂອງກິນອາຫານຕ່າງໆເນາະ. ບັນຍາກາດປະມານນີ້ແຫຼະພີ່ນ້ອງເອີຍ. ເທົ່າທີ່ອຸ່ນໃຈເຊັກຂໍ້ມູນມາກໍຄືປະມານ 3 ໂມງນະ ລົດໄຟຊິມາ, ແຕ່ວ່າຕອນນີ້ຍັງປະມານ 30 ນາທີເນາະ. ຕອນນີ້ກໍຄື 2 ໂມງເຄິ່ງ ຄົນກໍມານັ່ງລໍຖ້າແບບນີ້ເລີຍພີ່ນ້ອງ. ບັນຍາກາດ ດຽວອຸ່ນໃຈກໍຊິຊອກນັ່ງຈຸດໃດຈຸດໜຶ່ງ ລໍຖ້າເບິ່ງລົດໄຟເນາະພີ່ນ້ອງ. ເຫັນຫຼາຍຄົນມາຣີວິວເນາະ, ແນ່ນອນເລີຍທີ່ວ່າຫຼາຍຄົນມາຮ່າໂນ້ຍກໍຈະບໍ່ພາດຈຸດນີ້. ແຕ່ວ່າຕອນນີ້ ຮອບນີ້ກໍຄືອຸ່ນໃຈຕັ້ງໃຈມາເນາະ, ມາແລ້ວກໍຕັ້ງໃຈໃຫ້ມາຮອດຈຸດນີ້ແຫຼະພີ່ນ້ອງເອີຍ. ອັນນີ້ກໍແມ່ນທີມຂອງເຮົາເຊັ່ນກັນເນາະ, ທີມງານຂອງເຮົາເຊັ່ນກັນ. ອາໂຫຼ ສະບາຍດີ ສະບາຍດີ. ມາລໍຖ້າຢູ່ນີ້ລະພີ່ນ້ອງ. ດຽວຈັກໜ່ອຍລົດໄຟກໍຊິມາລະ ເບິ່ງຊົງນີ້. ດຽວອຸ່ນໃຈຈະພາຍ່າງຂຶ້ນໄປເທິງພຸ້ນຕື່ມໜ້ອຍໜຶ່ງ, ຫຼັງຈາກນັ້ນຈະລໍຖ້າເບິ່ງລົດໄຟເນາະ. ຕອນລົດໄຟມາກໍຖືວ່າຈະເປັນໂມເມັນທີ່ວ່າຄັກສຸດຫັ້ນແຫຼະພີ່ນ້ອງ. ໂອ້ໂຫ ຄືຫຼັງຄາພາກກາງແບບນີ້ເນາະ, ເວລາລົດໄຟຊິມາແລ້ວມັນກໍປົດລົງແລ້ວນີ້ ກໍຈະເປັນໂມເມັນ ເປັນບັນຍາກາດທີ່ວ່າຄັກຫຼາຍພີ່ນ້ອງ. ຕອນນີ້ນັກທ່ອງທ່ຽວກຳລັງແຫ່ກັນເຂົ້າມາພີ່ນ້ອງ ເພາະວ່າຈັກໜ້ອຍໜຶ່ງລົດໄຟໜ້າຈະມາແລ້ວ. ຫຼັກໆກໍຄືຈະເປັນນັກທ່ອງທ່ຽວ ເທົ່າທີ່ເຫັນຕອນນີ້ກໍຄືນັກທ່ອງທ່ຽວຊາວຕາເວັນຕົກກໍຫຼາຍຢູ່. ກໍໜ້າຈະຕະຫຼອດແນວທາງເນາະ, ຕະຫຼອດແນວທາງຂອງທາງລົດໄຟນີ້ກໍໜ້າຈະເປັນແບບນີ້ພີ່ນ້ອງ, ໜ້າຈະຍາວເລີຍແຫຼະເນາະ. ເມື່ອກີ້ນີ້ຝົນຕົກມາໜ້ອຍໜຶ່ງພີ່ນ້ອງ, ຝົນຕົກຍ່ອຍໆມາໜ້ອຍໜຶ່ງເນາະ. ບໍ່ແນ່ໃຈວ່າແຕ່ລະວັນຫັ້ນຈະມີລົດໄຟຜ່ານຈຸດນີ້ຈັກຖ້ຽວພີ່ນ້ອງ. ແລ້ວກໍຈະຜ່ານໃຈກາງເມືອງແບບນີ້ ແລ້ວກໍຜ່ານຖະໜົນຫົນທາງພີ່ນ້ອງເອີຍ. ຍາວໄປທາງໜ້າພຸ້ນແຫຼະເນາະ. ຊິປະມານນີ້. ໂອ້ ບັນຍາກາດເຂດນີ້ກໍຖືວ່າງາມເລີຍລະ. ຫຼາຍຄົນກໍຮອດໂມງຮອດເວລາກໍເລີ່ມເຂົ້າມາແລ້ວເນາະ ເພື່ອມາລໍຖ້າເບິ່ງລົດໄຟເຊັ່ນກັນພີ່ນ້ອງ. ຄັກຫຼາຍ ຄັກຫຼາຍບັນຍາກາດ. ໂອເຄພີ່ນ້ອງ ດຽວອຸ່ນໃຈຈະໄປນັ່ງຈິບກາແຟເນາະ ຈິບກາແຟ ລໍຖ້າລົດໄຟເນາະ ໄປລໍຖ້າເບິ່ງບັດລົດໄຟມາພີ່ນ້ອງ. ນີ້ເລີຍພີ່ນ້ອງ ໄດ້ແລ້ວ ກາເຟໄຂ່ພີ່ນ້ອງ ເອກະລັກຂອງຫວຽດນາມເນາະ ທີ່ລາງລົດໄຟພີ່ນ້ອງ ກາງນະຄອນຫຼວງຮ່າໂນ້ຍເນາະ. ອັນນີ້ຖືວ່າເປັນກາເຟໄຂ່ພີ່ນ້ອງ ນັ່ງກິນກາເຟລໍຖ້າລົດໄຟມາ. ເປັນຈັກໜ້ອຍໜ້າຈະມາແລ້ວພີ່ນ້ອງ ລໍຖ້າແປັບໜຶ່ງເນາະ ຈັກໜ້ອຍໜ້າຈະມາແລ້ວ. ສີກໍຈະເປັນຂຸ້ນໆແດ່ໜ້ອຍໜຶ່ງເນາະ. ຊຸນລະວຸນກັນເລີຍພີ່ນ້ອງ ຊຸນລະວຸນກັນເລີຍ. ບໍ່ແນ່ໃຈວ່າອັນນີ້ມັນປົກກະຕິບໍ່? ອັນນີ້ບໍ່ແນ່ໃຈວ່າປົກກະຕິບໍ່? ຊຸນລະວຸນເລີຍພີ່ນ້ອງເອີຍ. ໂປລິສມາໄລ່ເລີຍເນາະ ຕຳຫຼວດມາໄລ່ເລີຍພີ່ນ້ອງ. ຕ້ອງໄດ້ໜີວ່າຊັ້ນ ຕ້ອງໄດ້ຂຶ້ນເທິງວ່າຊັ້ນ. ຢູ່ແຄມບໍ່ໄດ້ແລ້ວເນາະ ໜ້າຈະແມ່ນເພື່ອຄວາມປອດໄພ. ໂອເຄ ມ້ຽນກັນຕະພຶດຕະພືເລີຍ. ວ່າຊິກິນກາເຟແຊບໆ ກາເຟຍັງບໍ່ທັນໄດ້ກິນເທື່ອ. ໂອ້ If you want a video placement, you're more than welcome. ຕຳຫຼວດໄລ່. ໂອ້ ອັນນີ້ແມ່ນກົດໃໝ່ບໍ່ພີ່ນ້ອງ? ເອົາແລ້ວ ຕອນນີ້ຍ້າຍຂຶ້ນເທິງໝົດແລ້ວ ຍ້າຍຂຶ້ນເທິງໝົດແລ້ວ. ໂຕະທີ່ຢູ່ແຄມທາງລົດໄຟນີ້ຖືວ່າຍ້າຍອອກໝົດແລ້ວພີ່ນ້ອງ ເພາະວ່າຕຳຫຼວດເພິ່ນມາໄລ່ເມື່ອກີ້ນີ້ນະ ຊຸນລະມຸນກັນເລີຍ. ບໍ່ແນ່ໃຈວ່ານີ້ປົກກະຕິບໍ່ ເພາະວ່າອຸ່ນໃຈກໍມາຄັ້ງແລກພີ່ນ້ອງ. ຖືວ່າໂຕະນີ້ຫຍັບຂຶ້ນເທິງໝົດລະ. ເມື່ອກີ້ນີ້ຄິດວ່າລົດໄຟຊິມາເນາະ ແຕ່ຄວາມຈິງແລ້ວເພິ່ນ ຕຳຫຼວດມາໄລ່. ໂອເຄພີ່ນ້ອງ ລໍຖ້າລົດໄຟນຳກັນເນາະ ຈັກໜ້ອຍໜ້າຈະມາລະ ລໍຖ້າຈັກໜ້ອຍພີ່ນ້ອງເອີຍ. ເລີ່ມຫຍັບຍ້າຍສາຍສວຍແລ້ວພີ່ນ້ອງ ເລີ່ມຫຍັບຍ້າຍສາຍສວຍແລ້ວ ກຳລັງຊິມາແລ້ວ ລົດໄຟກຳລັງຊິມາແລ້ວ. ຍັງອີກຕື່ມນາທີໜຶ່ງພີ່ນ້ອງ ອີກຕື່ມນາທີໜຶ່ງມາລະ. ລົດໄຟມາແລ້ວ. ມາແລ້ວ. ມາແບບຊ້າໆ ຄ່ອຍໆມາ. ໂອ້ ມາແລ້ວ ມາແລ້ວ. ເປັນແນວໃດບາດນີ້? ໂອ້ ມາແລ້ວ. ໂອ້ ເກືອບດາດພີ່ນ້ອງ ເກືອບດາດ. ເກືອບດາດ ເກືອບດາດ. ຍາວເນາະ ຍາວ ຈັກຕູ້ ຈັກຕູ້ ຈັກໂບກີ້. ໂອ້ ຍາວຫຼາຍ ຍາວຫຼາຍ. ຜູ້ໂດຍສານນີ້ເຕັມບໍ່? ເຕັມ. ຜູ້ໂດຍສານນີ້ບໍ່ຢາກເຕັມປານໃດເນາະ. ບາງຕູ້ນີ້ບໍ່ມີຄົນ. ໂທລະສັບ. ໂອ້ ຍາວພິລຶກພີ່ນ້ອງ ຍາວຫຼາຍ ຍາວຫຼາຍ. ຍັງບໍ່ໝົດງ່າຍ ຫຼາຍຕູ້ພໍສົມຄວນ ໜ້າຈະໃກ້ສຸດລະ ຕູ້ສຸດທ້າຍແລ້ວ ຕູ້ສຸດທ້າຍລະ ຕູ້ສຸດທ້າຍລະ ສຸດຕູ້ນີ້ແລ້ວ ສຸດຍອດ. ວ້າວ. ໄປແລ້ວພີ່ນ້ອງ ໄປແລ້ວ ລົດໄຟໄປແລ້ວ ສຸດຍອດ. ກະຊິປະມານນີ້ເນາະພີ່ນ້ອງເນາະ ສຳລັບລົດໄຟຜ່ານໃຈກາງເມືອງຮ່າໂນ້ຍພີ່ນ້ອງ ນະຄອນຫຼວງຮ່າໂນ້ຍ ທີ່ວ່າມີຜູ້ຄົນມານັ່ງສອງຂ້າງທາງລົດໄຟພີ່ນ້ອງ ນັ່ງກິນກາເຟ ກິນເຄື່ອງດື່ມ ກິນອາຫານເນາະ ແບບບັນຍາກາດຖືວ່າເປັນເອກະລັກຂອງຮ່າໂນ້ຍໂດຍສະເພາະເລີຍພີ່ນ້ອງເອີຍ. ສຸດຍອດຄັກຫຼາຍ ຄົນນີ້ແໜ້ນເລີຍເນາະ ເຕັມອຶກກະທຶກນຶກນອງພີ່ນ້ອງເອີຍ ຄົນຫຼາຍ ແໜ້ນເລີຍ. ໂອເຄ ກະຊິປະມານນີ້ພີ່ນ້ອງເນາະ ສຳລັບວິດີໂອນີ້ ອຸ່ນໃຈກະຊິຂໍຈົບໄວ້ສ່ຳນີ້ເນາະ. ຈັ່ງໃດກະເຊັ່ນເກົ່າເຊັ່ນເດີມ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມ. ຫວັງວ່າຖ້າທ່ານໃດເຂົ້າມາແລ້ວ ກະຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໆໄປເນາະ. ຄລິບຕໍ່ໄປກໍຍັງໜ້າຈະຢູ່ຮ່າໂນ້ຍນີ້ເນາະພີ່ນ້ອງ ໄປເບິ່ງວ່າອຸ່ນໃຈຈະພາໄປຫຼິ້ນໄປເບິ່ງຢູ່ໃສ. ເຈີກັນຄລິບຕໍ່ໄປ ສຳລັບຄລິບນີ້ ຂໍລາທ່ານຜູ້ຊົມໄປສ່ຳນີ້ກ່ອນພີ່ນ້ອງ ສະບາຍດີ.